ຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍນະທຸກຄົນ. ມື້ນີ້ສາວນ້ຳຫວານກໍຊິໄດ້ພາທຸກຄົນມາເບິ່ງບັນຍາກາດຢູ່ບ້ານເນາະທຸກຄົນ. ດຽວສາວນ້ຳຫວານຊິພາເລາະເບິ່ງດ້ານໄປທາງທົ່ງນາພຸ້ນເນາະທຸກຄົນເນາະ ວ່າບັນຍາກາດເປັນແນວໃດເນາະທຸກຄົນ. ເພາະວ່າສາວນ້ຳຫວານກະເຂົ້າມາໃນບ້ານເນາະທຸກຄົນ ເຂົ້າອອກ ເຂົ້າອອກ ທ່ຽວໄປທ່ຽວມາເນາະທຸກຄົນ ມີວຽກທ່ຽວເຂົ້າມາໃນບ້ານເນາະທຸກຄົນເນາະ. ກະດຽວສາວນ້ຳຫວານຊິພາໄປເບິ່ງບັນຍາກາດໃນບ້ານເນາະທຸກຄົນ. ກະຕ້ອງຂໍຂອບອົກຂອບໃຈ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດລາວເນາະທຸກຄົນ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບເນາະ. ກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ ທີ່ຕິດຕາມສາວນ້ຳຫວານເນາະທຸກຄົນເນາະ. ສາວນ້ຳຫວານກໍຊິພະຍາຍາມອັບເດດຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ ວິຖີຊີວິດທີ່ວ່າຢູ່ລາວເນາະທຸກຄົນ ທີ່ວ່າແຕກຕ່າງຈາກຢູ່ຕ່າງປະເທດບໍ່ເນາະທຸກຄົນເນາະ. ດຽວສາວນ້ຳຫວານກະຊິພາທຸກຄົນໄປເລາະໄປຊົມເບິ່ງພ້ອມໆກັບສາວນ້ຳຫວານເລີຍເນາະທຸກຄົນເນາະ. ໄປກັນເລີຍ ໄປກັນເລີຍທຸກຄົນ. ດຽວສາວນ້ຳຫວານຊິພາເລາະພາທົວເບິ່ງເນາະ ເບິ່ງບັນຍາກາດຢູ່ຂ້າງໆເຮືອນສາວນ້ຳຫວານນັ້ນແຫຼະເນາະທຸກຄົນເນາະ. ພາໄປເບິ່ງບັນຍາກາດ. ອັນນີ້ກໍເປັນເຮືອນເພິ່ນເນາະ ແຕ່ວ່າເພິ່ນບໍ່ຢູ່ເນາະທຸກຄົນ ເພິ່ນອອກໄປຢູ່ຂ້າງນອກເນາະ. ອັນນີ້ເພິ່ນກໍເລີຍເປັນເຮືອນຮ້າງແບບບໍ່ມີໃຜຢູ່ເລີຍເນາະທຸກຄົນເນາະ. ເພິ່ນອອກໄປຢູ່ ຍ້າຍໄປຢູ່ຂ້າງນອກພຸ້ນເນາະທຸກຄົນ. ຖ້າລູກຊາຍເພິ່ນມາ ເພິ່ນກໍຊິມາຢູ່ ແຕ່ນີ້ລູກຊາຍເພິ່ນກໍໄປເຮັດວຽກ ກໍເລີຍບໍ່ມີຜູ້ໃດຢູ່ເນາະທຸກຄົນ. ດຽວສາວນ້ຳຫວານຊິພາເລາະເບິ່ງບັນຍາກາດນີ້ແຫຼະເນາະທຸກຄົນ ວິຖີຊີວິດຄົນລາວເຮົາຢູ່ເມືອງລາວເນາະທຸກຄົນ ກະຊິປະມານນີ້ເນາະທຸກຄົນ ຊີວິດການເປັນຢູ່ກະຊິລາວໆນີ້. ແຕ່ລະເຮືອນນີ້ກໍມັກປູກເນາະທຸກຄົນ ມີໝົດທຸກສິ່ງທຸກຢ່າງ ຕົ້ນໝອກຕົ້ນໄມ້ເນາະທຸກຄົນ. ສາວນ້ຳຫວານຊິເລາະມາທາງນີ້ເນາະ ມາດ້ານຫຼັງ ມາເບິ່ງເຂົາຢູ່ດ້ານຫຼັງເນາະທຸກຄົນ ມາເບິ່ງບັນຍາກາດ. ປ້າ ອັນນີ້ເພິ່ນກໍປູກຕົ້ນໝອກຕົ້ນໄມ້ເນາະທຸກຄົນ. ນີ້ ຕົ້ນນັ້ນ ອີຫຍັງເກາະ ອັນນີ້ ອັນຕົ້ນດອກອັນຊັນເນາະທຸກຄົນ ເພິ່ນປູກເນາະ ເອົາໄປເຮັດແບບຂະໜົມເນາະທຸກຄົນ. ສາວນ້ຳຫວານຊິພາທົວ ມາຫາຖ່າຍຄລິບແມ່ລູກອ່ອນ. ອັນນີ້ແມ່ນເຮືອນແມ່ລູກອ່ອນເນາະ. ນີ້ ອັນນີ້ກໍປ້າ ໝາກຫຸ່ງເພິ່ນເນາະທຸກຄົນ. ອາດຈະປິດກິນແດ່ເນາະທຸກຄົນເນາະ. ເບິ່ງບັນຍາກາດ ອັນນີ້ເພິ່ນກໍມາສ້າງເຮືອນໄວ້ຢູ່ນີ້ ກໍຫາກະສ້າງເນາະທຸກຄົນ. ແຕ່ວ່າ ໂອ້ ເບິ່ງແທງນ້ຳເພິ່ນເນາະທຸກຄົນ. ໂອ້ ສາວນ້ຳຫວານຊິລອດນີ້ເບິ່ງເນາະທຸກຄົນ ລອດເບິ່ງບັນຍາກາດ. ມະຂາມດົກໆເນາະທຸກຄົນ. ມາເບິ່ງບັນຍາກາດດ້ານຫຼັງເນາະທຸກຄົນ. ອັນນີ້ກໍເຮືອນທີ່ວ່າເພິ່ນໄປກຣີດຢາງເນາະທຸກຄົນ ບໍ່ມີໃຜຢູ່ຄືກັນ. ແມ່ນເພິ່ນຢູ່ສວນຢາງເຮືອນຫຼັງນີ້. ມາເບິ່ງບັນຍາກາດ ບັນຍາກາດຂ້າງນີ້. ອັນນີ້ກະເຮືອນຫຼັງນີ້ເພິ່ນກະໜ້າຈະບໍ່ຢູ່ເຮືອນເນາະທຸກຄົນ. ເຮືອນຫຼັງນີ້ກະມີແຕ່ໄປເຮັດວຽກກັນເນາະ. ໂອ້ຍ ໄປທາງພຸ້ນກະມີເຮືອນຄົນນຳເນາະ ພຸ້ນນະທຸກຄົນ. ປ້າ ເຂົ້າເພິ່ນງາມ ອັນນີ້ເພິ່ນຖ້ວມຫົວເນາະ ພຸ້ນນະ ເນາະທຸກຄົນ. ໂອ້ ໃຫ້ເບິ່ງບັນຍາກາດໄປດ້ານນີ້ ມັນຈະເປັນຫົນທາງໄປເນາະ ທາງອອດລອດໄປແບບນີ້ເລີຍເນາະທຸກຄົນ. ເຂົ້າງາມຂະໜາດເລີຍເນາະ. ໂອ້ ເຮືອນຫຼັງນີ້ງາມເນາະທຸກຄົນ ສວຍງາມມາກໆເລີຍ. ອັນນີ້ກໍຊິເປັນດ້ານຫຼັງ ມັນຈະເປັນຫົນທາງ ມີຄົນທ່ຽວຢູ່ເນາະທຸກຄົນ. ສາວນ້ຳຫວານພາມາເບິ່ງບັນຍາກາດລອບໆ. ມີກໍໜໍ່ເມາະ ກໍໜໍ່ໄມ້ເນາະທຸກຄົນ ແລ້ວກະຕົ້ນຂາມເນາະ ຄວາມດົກດົກ ອັນໝາກສີດາກໍດົກດົກເນາະທຸກຄົນ. ນີ້ແຫຼະບັນຍາກາດຢູ່ລາວເຮົາກະ ມື້ນີ້ກະອາກາດດີເນາະທຸກຄົນ ທີ່ວ່າມີລົມພັດເຢັນໆ ແບບພະ ກະມືດຝົນ ແຕ່ວ່າບໍ່ຝົນ ບັນຍາກາດໜາວໆ ເນາະທຸກຄົນ. ອ້າວ ອອນຊອນດອກອັນນີ້ເນາະທຸກຄົນ ງາມ ດອກອັນຊັນເນາະ. ແມ່ນເນາະທຸກຄົນ ຖ້າຜູ້ໃດກາຍໄປກາຍມາກໍສາມາດມາຫຼິ້ນມາທົວໄດ້ເນາະທຸກຄົນ ຢູ່ປະເທດລາວເຮົາ. ໂອເຄເນາະທຸກຄົນເນາະ ສາວນ້ຳຫວານກະຊິພາທົວທາງຫຼັງບ້ານເນາະທຸກຄົນ ເພາະວ່າມັນຊິເປັນທົ່ງໄຮ່ທົ່ງນາເນາະທຸກຄົນ ຢູ່ໃນນະ ເພາະວ່າເພິ່ນປູກເຂົ້າ ເພິ່ນກະງາມໆ ເນາະທຸກຄົນ ງາມກວ່າເຂົ້າສາວນ້ຳຫວານ ປ້າ ຈົນຖ້ວມຫົວເນາະທຸກຄົນເນາະ ຂະໜາດເຮົາໄປຢືນຢູ່ໃນນັ້ນນະ ໂຄດງາມອີ່ຫຼີເນາະທຸກຄົນ. ບັນຍາກາດກະຊິແລງໆ ປະມານແລງໆ ເນາະ ຈັກ 4 ໂມງເນາະທຸກຄົນ ປະມານນີ້ແຫຼະເນາະທຸກຄົນ. ສາວນ້ຳຫວານບໍ່ໄດ້ໄປໃສມື້ນີ້ ກໍເລີຍໄດ້ຖ່າຍບັນຍາກາດໃຫ້ FC ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ ຢູ່ແຖວບ້ານນີ້ແຫຼະເນາະ. ມື້ນີ້ບໍ່ໄດ້ໄປທົວໃສ ກໍເລີຍໄດ້ມາຖ່າຍຄລິບຢູ່ໃນບ້ານໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ກະຝາກ FC ທຸກຄົນທີ່ວ່າຕິດຕາມສາວນ້ຳຫວານແດ່ເດີ ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເນາະ ກົດ Subscribe ໃຫ້ສາວນ້ຳຫວານແດ່ເນາະທຸກຄົນ. ກໍຕ້ອງຂໍຂອບອົກຂອບໃຈຫຼາຍໆ ທີ່ຕິດຕາມສາວນ້ຳຫວານເນາະ ກໍຕ້ອງຂໍຂອບໃຈຫຼາຍໆ ເນາະທຸກຄົນ. ສາວນ້ຳຫວານກະຍັງບໍ່ເກັ່ງເນາະທຸກຄົນ ໃນການທີ່ວ່າເຮັດຄລິບ ແຕ່ສາວນ້ຳຫວານກະຊິພະຍາຍາມເຮັດແບບໃຫ້ເຕັມທີ່ຂອງໂຕເອງເນາະທຸກຄົນ. ສາວນ້ຳຫວານມືໃໝ່ຫັດເຮັດ ຊິເຮັດໄປເລື້ອຍໆ ເນາະທຸກຄົນ ທີ່ວ່າຊິພະຍາຍາມໃຫ້ເກັ່ງກວ່າເກົ່າ ແລ້ວກະຊິພັດທະນາໂຕເອງເນາະທຸກຄົນ ຊິພະຍາຍາມຫາຄລິບຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ກະຄລິບນີ້ກະຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເດີ ເພື່ອເຮັດຄລິບຕໍ່ໄປເນາະ. ກະສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ ຂໍກ່າວຄຳວ່າສະບາຍດີ.